ຖ່າຍທາງໜ້າແລ້ວ ແລ້ວກໍຊິມາຖ່າຍທາງຫຼັງບັດນີ້ນະ ເພາະວ່າບໍ່ຢາກຍ່າງລົງໄປເມື່ອກີ້ນະ ມັນຍັງປຽກຢູ່ ເພາະວ່າຝົນເດ້. ສະບາຍດີ ຕອນຊິເຂົ້າ 2 ໂມງລະ ໃນສວນພໍ່ບາມຊິເປັນແບບນີ້ ດຶງເຂົ້າມາເດ້ ເພິ່ນກຳລັງເຮັດສວນເດ້ຫັ້ນນີ້. ສະບາຍດີເດີໝົດທຸກຄົນ ສະບາຍດີ. ຈັກເພິ່ນຢູ່ມຸມໃດແຈໃດ. ຝຶກໃໝ່ເນາະ ແຕ່ກ່ອນເອົາລົງຢູທູບຫັ້ນແມ່ນອັນເອົາອັນນັ້ນ. ສະບາຍດີເດີ ອາກາດຂອງມື້ວັນຈັນ ທາງຫຼັງ ທາງໜ້າ ແລ້ວກໍມາຖ່າຍດ້ານຫຼັງບັດນີ້ຂອງເຮືອນເນາະ. ອັນນີ້ແມ່ນຊານບ້ານເນາະ ເພາະວ່າບ້ານນ້ອງມາຊື້ຢູ່ຫຼັງນີ້ຫັ້ນ ມັນຊິບໍ່ມີຫຼັງບ້ານເນາະ ເພິ່ນຊິເອົາແດັກທາງນີ້ເລີຍ. ແຕ່ວ່າອັນນີ້ຫັ້ນຊິປ່ຽນໃໝ່ເບິດ ແຕ່ວ່າພື້ນຫັ້ນແລ້ວລະນີ້ ພື້ນນີ້ ໃຫ້ພໍ່ບ້ານ ສາຍພໍ່ບ້ານນັ້ນມາ ເພິ່ນປູ. ອັນນີ້ແມ່ນລອງອັນນັ້ນເລີຍເນາະ ລອງເທີມເລີຍໂຕນີ້. ແຕ່ກີ້ມັນເປັນໄມ້ເນາະ ມັນໂດກ. ຫຼັງບ້ານນ້ອງມັນຊິເປັນແບບນີ້ ຄັນແກງກ້ອງໄວກໍຂໍໂທດເດີ. ຈັກໜ່ອຍກະຍາມອັນນັ້ນກະມີນ້ຳໄຫຼເດ້ນີ້ ນີ້ ມີເປັນຮ່ອງລົງໄປພຸ້ນ. ສ່ວນຫຼາຍຊິເປັນຍາມຝົນ ອັນນີ້ທາງອາກາດເນາະ ເປັນຈັ່ງຊີ້ພຸ້ນ. ທຳມະດາມັນຊິເຫັນເມົາຫຸດເນາະ ອັນນີ້ບໍ່ເຫັນ. ບັດຍາມແດດອອກຄັກໆ ແລ້ວນ້ອງຊິມາຖ່າຍໃຫ້ເບິ່ງ ຊິເຫັນເມົາຫຸດທາງຫຼັງບ້ານນ້ອງນະ. ອັນນັ້ນແມ່ນສະໜາມກອບ ແຕ່ວ່ານ້ອງກໍມັກເອົາລົງລ້ຽວຢູ່ດອກ ແຕ່ວ່າຢູທູບນີ້ບໍ່ຄ່ອຍໄດ້ເອົາລົງເນາະ ຫຼືວ່າໄດ້ເອົາລົງກໍບໍ່ຈື່ຊ້ຳ. ອັນນີ້ຟາກເບື້ອງນີ້ ຟາກຫຼັງບ້ານ. ອັນນີ້ກໍມີສວນຄືກັນ ເພາະວ່ານ້ອງບໍ່ມີຫຼັງບ້ານຄືຄົນອື່ນເນາະ ບາງເຮືອນເພິ່ນກໍມີ. ໂອ້ຍ ພຸ້ນ ໃບມິ່ນນະ ຫອມລາກພຸ້ນ ປ້າ ງາມລະ ກຳລັງຂຶ້ນ. ຕົ້ນອັນຫອມຜັກບົວຫັ້ນ ໃຫຍ່ໆ ຫັ້ນແມ່ນຕົ້ນຫອມຜັກບົວເດ້ຫັ້ນ ອັນລູກຄ້າເອົາມາໃຫ້ ເພາະເພິ່ນເຮັດຢູ່ຟາມອໍແກນິກ ເພິ່ນກໍເລີຍເອົາມາໃຫ້ ນ້ອງກໍເລີຍປູກຊະ. ບໍ່ຮູ້ວ່າຊິເຮັດແນວໃດກິນ ຂໍໂທດເດີ ນ້ອງອາດຈະອັນນັ້ນແກງກ້ອງ ເພາະວ່າທຸກເທື່ອຫັ້ນນ້ອງຖ່າຍທຳມະດາ ເອົາລົງຢູທູບແລ້ວຊິບໍ່ຄ່ອຍເຫັນຫຼາຍ. ອັນນີ້ແມ່ນຫຼັງບ້ານນ້ອງແຫຼະນີ້ ເນເບີ ຢູ່ເຂດນີ້ຫັ້ນມີແຕ່ແປດຫຼັງຄາເຮືອນ ແຕ່ວ່າຢູ່ທາງລຸ່ມຫັ້ນມີ ແຕ່ວ່າຢູ່ອ້ອມຄອນເນີແຊັກແປດຫຼັງຄາເຮືອນ. ອາກາດມື້ນີ້ຟ້າລົງ ເພາະວ່ານ້ອງຊິເອົາໃຊ້ເປັນເຕົາຄົວກິນເລີຍຢູ່ນີ້ ທາງຫຼັງບ້ານນະ ຍາມຊັມເມີມັນຄ່ອຍງ່າຍ. ໂອ້ຍ ໜາວ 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 ໜາວ. ອັນນີ້ກະຍັງຮົກຢູ່ເນາະ. ໂອເຄເດີ ຂອບໃຈຫຼາຍໆ ຂອບໃຈກັບ FC ເນາະ ແຟນຄລັບເນາະ ເຂົ້າມາເບິ່ງຢູທູບນ້ອງເດີ. ຖືໂອກາດຂອບໃຈໃບນັ້ນ ຂໍຂອບໃຈນຳຄົນຊັບສະໄຄຣບເນາະ. ຂໍໃຫ້ຕິດຕາມນ້ອງແດ່ເດີ. ນ້ອງເຮັດໃໝ່ເນາະ ຮຽນໃໝ່ ບາງຢ່າງກໍບໍ່ຖືກໃຈກໍຂໍໂທດເດີ. ບາງເທື່ອມັນມີສາລະ ບໍ່ມີສາລະ ແຕ່ວ່ານ້ອງກໍຊິພະຍາຍາມຖ່າຍບ້ານເມືອງເພິ່ນໃຫ້ເຫັນ ໄປໃສກໍຊິພະຍາຍາມຖ່າຍເນາະ. ສ່ວນຫຼາຍນ້ອງກໍບໍ່ຄ່ອຍມີເວລາ. ປີໃໝ່ເຂົ້າມານີ້ ຂໍໃຫ້ໝົດທຸກຄົນຈົ່ງຢູ່ດີມີແຮງ ມີສຸຂະພາບເຂັ້ມແຂງເດີ. ໃຫ້ເງິນຄຳໄຫຼຫຼັງເຂົ້າມາເທມາສຸດ. ກ່ອນອື່ນກໍໃຫ້ສຸຂະພາບເດີ ມີເຂັ້ມແຂງແຂງແຮງ ແລ້ວກະເງິນຄຳມາທີສອງເນາະ. ຂໍໃຫ້ລ່ຳລວຍໝົດທຸກຄົນເດີ. ຂອບໃຈຫຼາຍໆ ບາຍ.